ຊິມາຮູ້ຈັກໃນການນຳໃຊ້ເຄື່ອງໝາຍຖືກ ແລະ ສັນຍະລັກພິເສດໃນເວີດເນາະ. ດັ່ງທີ່ຂ້າພະເຈົ້າຈະມີຕົວຢ່າງໃຫ້ເນາະ. ແຕ່ກ່ອນອື່ນໝົດເຮົາຕ້ອງໄປເຂົ້າຢູ່ທີ່ຊ່ອງອິນເສີດເນາະ, ເຊິ່ງວ່າສັນຍະລັກດັ່ງກ່າວເຮົາຕ້ອງໄດ້ນຳໃຊ້ໃນປັດຈຸບັນຢ່າງແຜ່ຫຼາຍ. ເພາະສະນັ້ນເຮົາຕ້ອງຮັບຮູ້ແລະຄວນນຳໃຊ້. ກ່ອນອື່ນເຮົາເຂົ້າໄປທີ່ອິນເສີດ. ໃນເມື່ອເຂົ້າມາຊ່ອງອິນເສີດແລ້ວ ໃຫ້ເຂົ້າໄປທີ່ຊ່ອງຊິມໂບລເນາະ, ເຂົ້າມາຊ່ອງຊິມໂບລເນາະ, ໃຫ້ຄລິກໄປຕາມທີ່ລູກສອນຊີ້ ແລ້ວໃຫ້ເຂົ້າມາເລືອກທີ່ນີ້ເນາະ ມໍຊິມໂບລເນາະ. ເຂົ້າມານີ້ຄືຂອງຂ້າພະເຈົ້າໄດ້ຕັ້ງຟອນໄວ້ແລ້ວເນາະ, ເຊິ່ງເປັນຟອນແບບນີ້. ໃນເມື່ອຂອງບັນດາທ່ານບໍ່ມີເນາະ, ທີ່ວ່າບໍ່ປາກົດຂຶ້ນໃນນີ້ ແມ່ນໃຫ້ມາເລືອກຢູ່ຊ່ອງນີ້ເນາະ, ໃຫ້ເລື່ອນຫາຊ່ອງເວັນດິງ ໃຫ້ໃສ່ເວັນດິງຊື່ໆ ຫຼືວ່າເວັນດິງທູ ເວັນດິງທຣີກໍໄດ້ເນາະ, ແຕ່ວ່າຖ້າມີເຄື່ອງໝາຍສັນຍະລັກພິເສດຂຶ້ນມາ ໃຫ້ເຮົາໄດ້ນຳໃຊ້ຫັ້ນເນາະ. ຄລິກເຂົ້າໄປເນາະ, ຄລິກເຂົ້າໄປແລ້ວ ແລ້ວເຮົາກໍເລືອກເນາະ ສັນຍະລັກທີ່ເຮົາຕ້ອງການວ່າມັນມີບໍ່ຢູ່ໃນນີ້. ຖ້າຫາກວ່າມີເນາະ ວ່າມີໃນນີ້ເນາະ ແມ່ນເຮົາມາເບິ່ງຕາຕະລາງນີ້, ຕາຕະລາງນີ້ເຮົາຢາກໃສ່ວ່າ ຕ ກ ເນາະ ໃຫ້ສົ່ງລາຍງານບໍ່? ຄັນສົ່ງ ເຮົາຢາກໃຫ້ມັນຕິກຖືກຢູ່ໃນນີ້ເນາະ ກໍແມ່ນໃຫ້ເອົາເມົາສ໌ໄປຄລິກນີ້ ແລ້ວກັບມາທີ່ຊ່ອງໄຊສ໌ໂປເນາະ ແລ້ວເຮົາມາຕິກເຄື່ອງໝາຍສັນຍະລັກຂອງເຮົາທີ່ວ່າຖືກເນາະ ໝາຍຖືກ ແລ້ວຕິກໃສ່ ຕິກໃສ່ປຶບນັ້ນເນາະ ແລ້ວໃຫ້ກົດອິນເສີດເຂົ້າໄປເນາະ ໜຶ່ງຄັ້ງ ແລ້ວມັນຈະອອກມາໜຶ່ງຕິກເນາະ ນີ້ເນາະ ນີ້ສັນຍະລັກເນາະ. ເອົາ ຕ ຂ ເນາະ ຕ ຂ ສົ່ງເນາະ ກໍຄລິກເຂົ້າໄປໃຫ້ຕົວກະພິບມັນຂຶ້ນ ແລ້ວກໍມາກົດອີກເທື່ອໜຶ່ງ ແລ້ວກໍມາກົດອິນເສີດເນາະ. ເອົາ ຕ ງ ເນາະ ຕ ງ ນີ້ ຕ ງ ຕ ງ ນີ້ບໍ່ໄດ້ສົ່ງເນາະ ກໍໃສ່ສັນຍະລັກທີ່ວ່າໝາຍຄູນເນາະ ແລ້ວເຮົາກໍຄລິກໃສ່ ເອົາເມົາສ໌ມາຄລິກໃສ່ໂລດ ໃຫ້ເປັນຕົວສີຂຽວ ແລ້ວກໍມາກົດຕົວອິນເສີດເຂົ້າໄປໜຶ່ງຄັ້ງເນາະ ແລ້ວມັນຈະໄດ້ຕົວໝາຍຄູນຂຶ້ນມານີ້. ງານຕໍ່ຄືກັນເນາະ ໃຫ້ຕົວນີ້ຂຶ້ນ ແລ້ວກໍມາຄລິກໃສ່ເນາະ ໃຫ້ຕົວກົດອິນເສີດເນາະ ແລະ ສັນຍະລັກອື່ນໆເນາະ ສັນຍະລັກອື່ນໆນີ້ ສັນຍະລັກອື່ນໆທີ່ເຮົາຢາກເພີ່ມເຂົ້າມາເນາະ ຕົວເຊັ່ນວ່າໃສ່ຮູບພາບ ຫຼືວ່າຫົວຂວັນອື່ນໆໃນເປັນແນວນີ້ເນາະ ໃຫ້ເຮົາເລືອກຄລິກໂລດເນາະ ຄລິກເລືອກເບິ່ງຕາມເລື່ອນຂຶ້ນເລື່ອນລົງ ໄປຕາມຮູບພາບທີ່ເຮົາຕ້ອງການເນາະ. ຕົວຢ່າງວ່າເຮົາຢາກໄດ້ເອົາຊີດີ ຫຼືວ່າເທັບເນາະ ແລ້ວກໍຄລິກໃສ່ໃຫ້ເປັນສີຂຽວ ແລ້ວກໍກົດອິນເສີດຂຶ້ນມາ ມັນກໍຈະຂຶ້ນມາແບບນີ້ເນາະ ມັນກໍຈະຂຶ້ນມາແບບນີ້ເລີຍເນາະ ນີ້ເນາະ. ດັ່ງນັ້ນ ຖ້າເຮົາບໍ່ຕ້ອງການໃຫ້ເຮົາໂຄດອອກ ໃນເມື່ອໂຄດອອກແລ້ວ ເຮົາມາກວດເບິ່ງງານເຮົາເພື່ອຄວາມຖືກຕ້ອງ ລັກສະນະລາຍລະອຽດເນາະ. ຖ້າບໍ່ຖືກຕ້ອງ ເຮົາກໍສາມາດແກ້ໄຂຄືນໄດ້.